ສຳນັກຂ່າວທີ່ມີຊື່ສຽງຂອງອາເມລິກາ ຢ່າງ CNN Travel ໄດ້ຈັດອັນດັບແນະນຳຈຸດໝາຍປາຍທາງການທ່ອງທ່ຽວທີ່ດີທີ່ສຸດທີ່ຄວນໄປທ່ອງທ່ຽວໃນປີ 2023. ຜົນປາກົດວ່າ ສປປ ລາວ ເປັນໜຶ່ງໃນຈຳນວນ 23 ປະເທດທີ່ຕິດອັນດັບຈຸດໝາຍປາຍທາງການທ່ອງທ່ຽວທີ່ດີທີ່ສຸດໃນປີ 2023 ເຊິ່ງຈະມີປະເທດໃດແດ່ນັ້ນ ໄປຟັງນຳກັນເລີຍ. ອັນດັບທີໜຶ່ງ ປະເທດໂປແລນ. ອັນດັບທີສອງ ປະເທດອອສເຕຣເລຍ. ອັນດັບທີສາມ ເມືອງລິເວີພູຂອງປະເທດອັງກິດ. ອັນດັບທີສີ່ ເມືອງຄາໂຣໄລນາ ສະຫະລັດອາເມລິກາ. ອັນດັບທີຫ້າ ປະເທດລິໂທເນຍ. ອັນດັບທີຫົກ ປະເທດຟີຈີ. ອັນດັບທີເຈັດ ເມືອງຮານາວສ໌ ປະເທດບຣາຊິນ. ອັນດັບທີແປດ ປະເທດເກຣັກ. ອັນດັບທີເກົ້າ ປະເທດຣວານດາ. ອັນດັບທີ 10 ປະເທດສະວີເດັນ. ອັນດັບທີ 11 ປະເທດສະຫະລັດອາຣັບເອມິເຣດ. ອັນດັບທີ 12 ປະເທດລາວ. ອັນດັບທີ 13 ປະເທດສະວິດເຊີແລນ. ອັນດັບທີ 14 ມິນິໂຊຕາ ສະຫະລັດອາເມລິກາ. ອັນດັບທີ 15 ປະເທດໂຄລອມເບຍ. ອັນດັບທີ 16 ປະເທດເນປາວ. ອັນດັບທີ 17 ປະເທດທານຊານເນຍ. ອັນດັບທີ 18 ປະເທດອີຢິບ. ອັນດັບທີ 19 ເມືອງນາໂອຊິມະ ປະເທດຍີ່ປຸ່ນ. ອັນດັບທີ 20 ປະເທດເບລີເຊຍ. ອັນດັບທີ 21 ເມືອງໂອອາຊາກາ ປະເທດເມັກຊິໂກ. ອັນດັບທີ 22 ເມືອງອອສຕາວາ ປະເທດແຄນາດາ ແລະ ອັນດັບທີ 23 ປະເທດອູການດາ. ເຫດຜົນທີ່ປະເທດລາວຕິດໜຶ່ງໃນ 23 ປະເທດ ຍ້ອນວ່າມີທີ່ຕັ້ງຢູ່ໃນວົງວຽນການທ່ອງທ່ຽວ. ນັ້ນກໍຄືປະເທດລາວຕັ້ງຢູ່ໃນໃຈກາງຂອງແຫຼມອິນໂດຈີນ, ເຊິ່ງມີຊາຍແດນຕິດກັບປະເທດໄທ, ປະເທດກຳປູເຈຍ, ປະເທດຫວຽດນາມ, ປະເທດມຽນມາ ແລະ ປະເທດຈີນ. ບວກໃສ່ກັບການທີ່ປະເທດລາວໄດ້ເປີດນຳໃຊ້ເສັ້ນທາງລົດໄຟຄວາມໄວສູງ, ເຮັດໃຫ້ການເດີນທາງສູ່ແຫຼ່ງທ່ອງທ່ຽວຕ່າງໆ ສາມາດເດີນທາງໄດ້ໄວຂຶ້ນ ແລະ ສະດວກຂຶ້ນກວ່າເກົ່າ. ມີຫຼາຍສິ່ງທີ່ນັກທ່ອງທ່ຽວສາມາດສຳຜັດໄດ້ ເຊັ່ນ ພູຜາທີ່ສວຍງາມທາງພາກເໜືອ, ເມືອງມໍລະດົກໂລກຫຼວງພະບາງ ທີ່ມີອາຄານອັນເກົ່າແກ່ເປັນຈຳນວນຫຼວງຫຼາຍ ແລະ ຍັງມີວັດວາອາຮາມອັນເກົ່າແກ່ ແລະ ງົດງາມເປັນຈຳນວນຫຼວງຫຼາຍ. ທົ່ງໄຫຫີນແຂວງຊຽງຂວາງ ເຊິ່ງເປັນມໍລະດົກໂລກແຫ່ງທີສາມຂອງປະເທດລາວ ແລະ ຍັງມີວັດພູຈຳປາສັກຢູ່ທາງພາກໃຕ້ຂອງລາວ, ລວມໄປເຖິງນ້ຳຕົກຕາດຫຼາຍແຫ່ງທາງພາກໃຕ້ທີ່ສວຍງາມ. ລວມໄປເຖິງທິວທັດອັນສວຍງາມລຽບຕາມສອງຝັ່ງຂອງແມ່ນ້ຳຂອງ ແລະ ນອກຈາກນີ້ຍັງມີອາຫານການກິນທີ່ຫຼາກຫຼາຍ ແລະ ລາຄາກໍບໍ່ແພງ. ແລະ ນີ້ກໍຄືເຫດຜົນທີ່ເຮັດໃຫ້ ສປປ ລາວ ຕິດໜຶ່ງໃນ 23 ປະເທດທີ່ໜ້າທ່ອງທ່ຽວທີ່ສຸດຂອງປີ 2023.